ເປັນຕົ້ນໂດ ຖ້າວ່າຕົ້ນໂດແລ້ວເຜິ້ງມັນຈະເຂົ້າມາຫຼາຍ. ອັນນີ້ມັນນ້ອຍເດ້ ແຕ່ລະປີ ບາງປີເຫັນບໍ່ ມັນຈະຫຼຸດ ມັນດຳໆໆ ມັນຮັງເຜິ້ງມັນລະ. ຖືວ່າຄັນຖາມໄທບ້ານເຂົາວ່ານ້ອຍ ບາງປີມັນຈະເຂົ້າຮອດ 200 300 ຮັງ ເຜິ້ງ ເຜິ້ງຕົ້ນໂດ. ສະຫງວນບໍ່? ແລ້ວເຂົາເກັບນ້ຳເຜິ້ງບໍ່? ກໍບໍ່ເອົາມັນໄດ໋ ເຂົາເພິ່ນບໍ່ເອົາ ເອົາແລ້ວກໍເຫັນວ່າບູຮານແຕ່ເກົ່າກໍຂຶ້ນເອົາແລ້ວ ມັນມີຜີໄດ໋ ຢ້ານໄດ໋. ແຕ່ຄັນບໍ່ມີໝໍແລ້ວເອົາບໍ່ໄດ້. ແຕ່ວ່າຕ້ອງເອົາເຜິ້ງຕົ້ນໂດ ແລ້ວເຂົາເອີ້ນວ່າຕ້ອງຄົນທີ່ເກັ່ງຈຶ່ງເອົາໄດ້. ຖ້າເຈົ້າບໍ່ເກັ່ງນີ້ ມັນຈະເຮັດໃຫ້ເຈົ້າວ່າ ຂະໜາດໄມ້ສູງໆນີ້ມັນຈະຕິດດິນ ເຈົ້າຈະຍ່າງລົງແລ້ວເຈົ້າຕົກຕາຍ. ບູຮານເພິ່ນເວົ້າ ແລ້ວກໍເຂົາບໍ່ມີຜູ້ເອົາ. ອັນນີ້ກໍບັດເຂົາເອົານີ້ ບັດຍາມຝົນເດ້ອາຈານ ຍາມຝົນແລ້ວມັນຖືກນ້ຳຝົນຕົກ ແລ້ວເຂົາຈະມາເກັບເອົາໄດ້ ຈຶ່ງເຮັດເຜິ້ງໄດ້. ດຽວນີ້ບໍ່ມີໃຜເອົາໄດ້ເດ້ ເວລາມັນຕົກ ເພິ່ນລະຈຶ່ງເກັບເອົາ. ຕົກແລ້ວພຸ້ນລະຍາມຝົນເນາະ ຍາມຝົນແລ້ວມັນຈະຕົກ ຕົກແລ້ວກໍເຂົາມາເກັບເອົາແລ້ວມັນ ເກັບແລ້ວຮອດຍາມເດືອນໜຶ່ງເດືອນສອງ ແລ້ວມັນກໍຈະເຂົ້າມາອີກເຜິ້ງນີ້ນະ. ເຫັນວ່າມັນກໍຍັງຫຼາຍໄດ໋ອາຈານ ແຕ່ມັນຫ່າງໄປນຳ ເຫັນບໍ່ ດຳໆ ເປັນເຜິ້ງໝົດລະ ມັນຫຼົ່ນເລີຍ. ອັນນັ້ນຕົວເອງສະພາບໃນບ້ານເຂົານີ້ ປີມັນເຂົ້ານີ້ ໂອ້ ຮອດ 200-300 ຮັງພຸ້ນໃດ໋ ເຜິ້ງຕົ້ນໂດ. ຕົ້ນອື່ນກໍມັນບໍ່ເຂົ້າ ມີແຕ່ຕົ້ນໄມ້ນີ້ແຫຼະ ແລະຕົ້ນໜຶ່ງພຸ້ນຢູ່ທາງຫ້ວຍຫອງ. ໂຕນັ້ນກໍປາດໂຕຂະໜາດ. ອ່າງຄຳນີ້ມີຕົ້ນດຽວບໍ່? ຢູ່ນີ້ກໍຫຼາຍເລື່ອງຕົ້ນໂດນີ້ ແຕ່ວ່ານ້ອຍຕົ້ນເຜິ້ງເຂົ້າ ວ່າຢູ່ວ່າໃນນັ້ນຊະ ແຕ່ກໍມັນຈະເປັນບາງຕົ້ນ ຕົ້ນໂດເຂົາເອີ້ນ. ຍາວຂຶ້ນ ຍາວຂຶ້ນ ໃຫ້ຫັກອອກເນາະ. ບັດຮອດຍາມຝົນເຫັນບໍ່? ຍາມຝົນແລ້ວກໍນ້ຳມັນເຂົ້າຮັງມາເດ້ ມັນຈະໜັກເດ້ ມັນຈະໂຍດລົງບັດນີ້ ເຂົາຈະມາເກັບເອົາ. ນີ້ ໂຕຂາວໆນະ ຫົວມັນນັ້ນນະ ບ່ອນດຳຫວານມັນນະ. ຄັນແມ່ນວ່າເຂົາບໍ່ຢ້ານຕາມຮີດຕາມຄອງນີ້ ເຂົາກໍເຄີຍເອົາໄດ້ແລ້ວ ຜູ້ເກັ່ງໆນີ້ກໍບໍ່ຫານແລ້ວ ຢ້ານ ເພາະວ່າເຂົາເອີ້ນວ່າຕົ້ນເຜິ້ງລາວ ມັນຈະເປັນທີ່ ນ້ອງວ່າບໍ່ຫານ ເພາະວ່າເຂົາຂຶ້ນເອົາ. ຮອດເກົ່ານະ.